ໃນວັນທີ 12 ພຶດສະພາ 2026 ກະຊວງການເງິນຮ່ວມກັບກະຊວງຍຸຕິທຳ ໄດ້ຈັດກອງປະຊຸມປຶກສາຫາລື ແລະ ທາບທາມຄຳເຫັນໃສ່ຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ສະບັບປັບປຸງ ທີ່ແຂວງຫຼວງພະບາງ ໂດຍການເປັນປະທານຂອງທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ, ມີທ່ານ ອຸຕະແກ້ວ ແກ້ວດວງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ, ພ້ອມດ້ວຍບັນດາກົມກ່ຽວຂ້ອງ, ຜູ້ຕາງໜ້າຈາກບັນດາເມືອງ ແລະ ຂະແໜງການທີ່ກ່ຽວຂ້ອງຈາກຫົກແຂວງພາກເໜືອເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳພັນ ບຸນພາຄົມ ໃຫ້ຮູ້ວ່າ ກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ເປັນເຄື່ອງມືສຳຄັນ ເພື່ອໃຫ້ວຽກງານຈັດຊື້ຈັດຈ້າງຖືກຕ້ອງ ແລະ ເປັນເອກະພາບກັນໃນຂອບເຂດທົ່ວປະເທດ, ແນໃສ່ຮັບປະກັນການນຳໃຊ້ທຶນຂອງລັດໃຫ້ມີປະສິດທິພາບ, ປະສິດທິຜົນສູງສຸດ, ປະຢັດ, ຍຸຕິທຳ, ໂປ່ງໃສ ແລະ ສາມາດກວດສອບໄດ້, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດເປັນຢ່າງດີ. ແຕ່ຄຽງຄູ່ກັບດ້ານຕັ້ງໜ້າ, ຍັງມີບາງເນື້ອໃນຍັງບໍ່ທັນສອດຄ່ອງກັບສະພາບເງື່ອນໄຂໃນປັດຈຸບັນ, ຈຶ່ງເຮັດໃຫ້ມີບາງຂໍ້ຈຳກັດ, ບໍ່ທັນເອກະພາບທາງດ້ານເນື້ອໃນ ແລະ ການຈັດຕັ້ງປະຕິບັດ. ສະນັ້ນ, ການປັບປຸງກົດໝາຍສະບັບນີ້ ຈະເປັນບາດກ້າວສຳຄັນໃນການປັບປຸງລະບົບການບໍລິຫານລັດໃນເບື້ອງລາຍງານງົບປະມານ ໃຫ້ມີຄວາມທັນສະໄໝ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ, ກໍຄືຜູ້ປະກອບການທຸລະກິດທີ່ຕິດພັນກັບການຈັດຊື້ຈັດຈ້າງຂອງລັດ. ກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ສະບັບເລກທີ 30/ສພຊ ລົງວັນທີ 2 ພະຈິກ 2017 ໄດ້ຖືກຮັບຮອງປະກາດໃຊ້ໃນປີ 2017 ເຊິ່ງປະກອບມີ 11 ພາກ, 15 ໝວດ, 90 ມາດຕາ ແລະ ໄດ້ຖືກຈັດຕັ້ງປະຕິບັດມາເຖິງປັດຈຸບັນ. ສຳລັບໂຄງສ້າງຂອງຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ສະບັບປັບປຸງ ໄດ້ຕັດອອກ 11 ມາດຕາ, ປັບປຸງ 32 ມາດຕາ ແລະ ເພີ່ມເຂົ້າໃໝ່ 51 ມາດຕາ ແລະ ຮັກສາໄວ້ຄືເກົ່າ 48 ມາດຕາ. ສະນັ້ນ, ໂຄງສ້າງຂອງຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ສະບັບປັບປຸງໃໝ່ ປະກອບມີ 14 ພາກ, 21 ໝວດ, 131 ມາດຕາ ເປັນນິຕິກຳທີ່ສຳຄັນທີ່ສຸດ.